ສະບາຍດີ, ມື້ນີ້ຂ້ອຍຈະມາສອນການສ້າງແອັບໂປໄອດີເນາະ, ການສ້າງແອັບໂປໄອດີໂດຍຕົນເອງແບບງ່າຍໆ. ໂຕນີ້ສາມາດສ້າງຢູ່ໃນຄອມພິວເຕີ ຫຼື ສ້າງຢູ່ໃນໂທລະສັບກໍໄດ້ເນາະ. ໃນການສ້າງຮູບແບບນີ້ກໍຄືການສ້າງຜ່ານເວັບເນາະ, ຜ່ານເວັບຂອງໂຕນີ້ເນາະ. ເວັບ https ນີ້ເນາະ /appleid.apple.com/th ກໍຄື th ນີ້ກໍຄືໄທເນາະ, ຈະເປັນພາສາໄທ ແລ້ວເຮົາເຂົ້າໄປຕິດຕັ້ງຈະໄດ້ງ່າຍຂຶ້ນ ແລ້ວກໍອ່ານເຂົ້າໃຈງ່າຍຂຶ້ນກວ່າພາສາອັງກິດເນາະ. ຕົວທີສອງ ກໍຄືເຮົາຕ້ອງມີອີເມວ, ອີເມວກໍຄືອີເມວທີ່ເຮົາຮູ້ລະຫັດເນາະ, ກໍຄືອີເມວທີ່ເຮົາໃຊ້ໃນປັດຈຸບັນນັ້ນ ໃນໂທລະສັບຫັ້ນ, ບໍ່ວ່າຈະເປັນຈີເມວ, ຮອດເມວ, ຢາຮູ ອີ່ຫຍັງຕ່າງໆທີ່ສາມາດໃຊ້ໄດ້ເນາະ, ສາມາດມາຕັ້ງໄດ້ເລີຍ. ດຽວເຮົາຈະມາເບິ່ງຂັ້ນຕອນການສ້າງ ຈະສ້າງແບບໃດເນາະ. ກ່ອນອື່ນໝົດກໍຄືຕ້ອງເອົາລິງນີ້ໄປແປະໄປເລີຍ. ໃຜສ້າງຢູ່ໂທລະສັບກໍສາມາດພິມລິງນີ້ເຂົ້າໄປ ຫຼືວ່າສາມາດກົດເອົາລິງຢູ່ກ້ອງຄລິບນີ້ເລີຍ. ຂ້ອຍຈະແປະລິງໄວ້ຢູ່ກ້ອງຄລິບນີ້ເນາະ, ສາມາດຄລິກເຂົ້າໄປແລ້ວໄປຫາໜ້າເວັບເລີຍ. ດຽວຂ້ອຍຂໍກັອບລິງນີ້ໄປ ຄອນໂທຣຊີ. ກັອບແລ້ວກໍມາວາງເລີຍເນາະ, ແລ້ວກໍເອັນເຕີເຂົ້າໄປ. ໂອເຄ ມາຮອດໜ້າຕ່າງຂອງໂຕນີ້ເນາະ, ໜ້າຕ່າງຂອງແອັບໂປເລີຍເນາະ. ນີ້ມັນຈະມີລົງຊື່ເຮົາໃສ່ເລີຍ ກໍຄືເຮົາມີແລ້ວ, ແຕ່ໂຕນີ້ເຮົາຍັງບໍ່ມີ. ເຮົາຈະມາສ້າງແອັບໂປໄອດີ, ເຮົາສັງເກດເບິ່ງຈຸດນີ້ ກໍຄືສ້າງແອັບໂປໄອດີຂອງຄຸນ, ຄລິກເຂົ້າໄປເລີຍ. ໂອເຄ ໜ້າຕາມັນຈະປະມານນີ້ເນາະ. ນັ້ນກໍກອກຂໍ້ມູນທຳມະດາ ລົງທະບຽນເລີຍ. ຊື່ ໃນທີ່ນີ້ຂ້ອຍຈະໃສ່ເປັນຫ້ອງຮຽນ ກຸ່ມໃສ່ໄອທີ ຫ້ອງຮຽນໄອທີ. ປະເທດ ປະເທດຈະເລືອກໃສ່ເປັນປະເທດ ປະເທດຈະເລືອກໃສ່ເປັນປະເທດລາວ. ໂຕນອນ ປະເທດລາວ. ແລ້ວຕໍ່ມາກໍໃສ່ວັນເດືອນປີເກີດຂອງແຕ່ລະຄົນໄປເລີຍເນາະ. ເນາະ ສ່ວນນີ້ເນາະ ເປັນສ່ວນທີ່ສຳຄັນກໍຄືອີເມວ ຄືທີ່ໄດ້ກ່າວໄວ້ເມື່ອກີ້ເນາະ. ສ່ວນນີ້ເປັນສ່ວນທີ່ສຳຄັນ ກໍຄືຕົວນີ້ເນາະ ກໍຄືຕ້ອງມີອີເມວທີ່ໃຊ້ງານໄດ້ ກໍຄືອີເມວທີ່ເຮົາໃຊ້ງານໃນປັດຈຸບັນນະ. ຄືຜູ້ໃດຍັງບໍ່ມີອີເມວກໍຕ້ອງໄປສ້າງອີເມວ, ອາດຈະສ້າງເປັນຈີເມວຫຍັງ ຫຼື ຮອດເມວຫຍັງກໍແລ້ວແຕ່. ຫຼັງຈາກທີ່ສ້າງອີເມວແລ້ວ ກໍສາມາດມາສະໝັກໄດ້ເລີຍ. ທີນີ້ຂ້ອຍໄດ້ສ້າງໄວ້ແລ້ວ. ຕໍ່ມາຄືລະຫັດຜ່ານ. ລະຫັດຜ່ານໃນທີ່ນີ້ ເຈົ້າຈະບອກວ່າຕ້ອງມີແປດຕົວອັກສອນ, ຕ້ອງມີຫຼາຍກວ່າຕົວອັກສອນ ຫຼື ຮູບໄມ້. ມັນຕ້ອງມີຕົວເລກ ແປດຕົວເລກຂຶ້ນໄປປະມານນັ້ນ ແລ້ວກໍຕ້ອງມີຕົວອັກສອນປົນຢູ່ນຳ ໃນນັ້ນຈະຕ້ອງມີຕົວພິມໃຫຍ່ ແລ້ວກໍພິມນ້ອຍ. ຢ່າງໜ້ອຍຫັ້ນຕ້ອງມີໜຶ່ງຕົວເນາະ ໃນທີ່ນີ້ຕົວແປເຂົ້າມາ ດຽວຈະມາເບິ່ງເນາະ ໃສ່ເປັນ ມາກໍຄືຕ້ອງຢືນຢັນລະຫັດໂຕນີ້ເນາະ. ຈາກນັ້ນຈະມາຕອບຄຳຖາມ ໃນທີ່ນີ້ມັນຈະມີສາມຄຳຖາມໃຫ້ເຮົາຖາມ ແລ້ວກໍເລືອກຄຳຖາມທີ່ເຮົາຕ້ອງການ ແລ້ວກໍຕອບຄຳຖາມຄວາມປອດໄພຂອງເຮົາ. ເພື່ອນສະໜິດຂອງຄຸນຊື່ອະໄລ? ເພື່ອນຂອງເຈົ້າ ຄົນທີ່ເຈົ້າຄິດທີ່ສຸດໃນໃຈ ກໍໃສ່ເຂົ້າໄປ ໃສ່ເປັນ ຕົວຕໍ່ໄປ ເລືອກງານໃນຝັນຂອງຄຸນຄືອະໄລ? ໂອ້ໂຫ ຕ້ອງການເປັນແບັກ ຄຳຖາມເພື່ອຄວາມປອດໄພຕົວທີສາມ ພໍ່ແມ່ຂອງຄຸນພົບກັນຈັງຫວັດອະໄລ? ໂອເຄ ຫຼັງຈາກທີ່ປ້ອນຂໍ້ມູນທຸກຢ່າງມາຄົບແລ້ວ ມາຮອດຂັ້ນຕອນນີ້ກໍຄືພິມຕົວທີ່ເຂົາເຈົ້າປະໄວ້ຂ້າງໜ້ານີ້ເນາະ. ຖ້າມັນອ່ານຍາກ ແມ່ນໃຊ້ບັດທິກ ສາມາດຣີເຊັດໄດ້ເນາະ. ລອງຣີເຊັດເບິ່ງດູ. SN7P9SN7P9 ຈາກນັ້ນກໍດຳເນີນການຕໍ່ ລໍຖ້າແປັບໜຶ່ງ. ໂອເຄ ຫຼັງຈາກນັ້ນ ໂຕນີ້ເນາະ ມັນຈະສົ່ງລະຫັດ 246 ຂອງໂຕນີ້ໄປຍັງອີເມວຂອງເຮົາຫັ້ນ ທີ່ເຮົາໄດ້ລົງໄວ້ກັບ Apple ID ໂຕນີ້. ຈາກນັ້ນເຮົາເຂົ້າໄປຫາອີເມວຂອງເຮົາ. ເອົາລະຫັດຕົວນັ້ນມາໃສ່ ໂອເຄ ລະຫັດທີ່ເຂົາເຈົ້າສົ່ງໃຫ້ 132363 ຕໍ່ໄປເປັນ 363 363 ດຳເນີນຕໍ່. ຕຶດ ຕຶດ ຊິໄດ້ບໍ່? ໂອເຄ ຂັ້ນຕອນນີ້ກໍຖືວ່າໂອເຄ ຫຼັງຈາກທີ່ເຮົາເຂົ້າມາຮອດໜ້າຕ່າງນີ້ແລ້ວເນາະ ກໍຄືວ່າເຮົາໄດ້ລົງ Apple ID ຂອງເຮົາຫັ້ນ ສະໝັກຫັ້ນຜ່ານແລ້ວ ແລ້ວເຮົາຈະມາລອງທົດສອບເບິ່ງວ່າ Apple ID ຂອງເຮົາຕົວນີ້ສາມາດໃຊ້ງານໄດ້ຫຼືບໍ່. ດຽວເຂົ້າໄປທີ່ Google ກໍໄດ້ ເຂົ້າໄປທີ່ www.icloud. ຈະລອງທົດສອບເບິ່ງວ່າ Apple ID ທີ່ເຮົາໄດ້ສ້າງເມື່ອກີ້ ມັນຈະໃຊ້ງານໄດ້ຫຼືບໍ່. ເຂົ້າໄປ ຈາກນັ້ນຊິຖາມລະຫັດ ລະຫັດໃສ່ເຂົ້າໄປ. ເຂົ້າສູ່ລະບົບ ຕຶງ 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 ໂອເຄ ຖືວ່າໄດ້ແລ້ວ. ໂອເຄ ເມື່ອເຂົ້າມາຮອດໜ້າຕ່າງຈັ່ງຊີ້ ກໍແປວ່າ Apple ID ຂອງເຮົາຜ່ານແລ້ວເນາະ ເຮົາກໍສາມາດເອົາອີເມວຕົວ iCloud ຂອງເມື່ອກີ້ຫັ້ນກັບລະຫັດຫັ້ນ ສາມາດໄປລັອກອິນເຂົ້າໃນ Apple ID ຂອງ iPhone ຫັ້ນໄດ້ເລີຍເນາະ ຢູ່ໃນ App Store ຫັ້ນ. ຖືວ່າສາມາດໄປໂຫຼດແອັບອື່ນໆທີ່ເຮົາຕ້ອງການຈະໂຫຼດ ທີ່ເປັນແອັບຟຣີຫັ້ນໄດ້ເລີຍ. ເນາະ ສຳລັບການແນະນຳການສ້າງ Apple ID ກໍຈະມາໝົດພຽງເທົ່ານີ້ເນາະ. ຢ່າລືມກົດໄລ ກົດ Subscribe ຊ່ອງ YouTube ໂຮງຮຽນ IT ແລະກໍເພຈຂອງໂຮງຮຽນ IT ເພື່ອເປັນກຳລັງໃຈໃນການສ້າງຄລິບຕໍ່ໆໄປ. ຂໍຂອບໃຈ.